ພື່ອຮັບປະກັນໃຫ້ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ມີຄວາມສະຫງົບ ແລະ ມີບັນຍາກາດຟົດຟື້ນມ່ວນຊື່ນ, ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບທຸກພາກສ່ວນ ນັບແຕ່ຂັ້ນກະຊວງ, ເມືອງ, ກຸ່ມ ແລະ ຂັ້ນບ້ານໃນຂອບເຂດທົ່ວປະເທດເວົ້າລວມ, ເວົ້າສະເພາະກໍແມ່ນກຳລັງ ປກສ ກຸ່ມ 6 ທ່າພະ ກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ທີ່ຍາມໃດກໍພ້ອມກັນເອົາໃຈໃສ່ ເລັ່ງເຮັດວຽກງານປ້ອງກັນຄວາມສະຫງົບດ້ວຍຄວາມຫ້າວຫັນ ເພື່ອຮັບປະກັນໃຫ້ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງໃນມໍ່ໆນີ້ ໃຫ້ມີຄວາມສະຫງົບປອດໄພຮອບດ້ານ. ໃນໂອກາດນີ້, ທ່ານພັນໂທ ບຸນເລີດ ພຸດຜ່ອງ ຫົວໜ້າ ປກສ ກຸ່ມ 6 ທ່າພະ ກໍຍັງໄດ້ກ່າວໃຫ້ຮູ້ຕື່ມອີກວ່າ. ຂ້າພະເຈົ້າ ພັນໂທ ບຸນເລີດ ພຸດຜ່ອງ ຫົວໜ້າ ປກສ ກຸ່ມ 6 ທ່າພະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ, ຖືວ່າອີງໃສ່ທິດຊີ້ນຳຂອງຫົວໜ້າກອງບັນຊາການ ປກສ ນະຄອນຫຼວງ ກໍຄືຫົວໜ້າກອງບັນຊາການ ປກສ ເມືອງຫາດຊາຍຟອງ ໃນຄັ້ງວັນທີ 26 ເດືອນ 11 2025. ທັງນັ້ນ, ທາງກຸ່ມຂອງພວກເຮົາໄດ້ມີແຜນການກ່ຽວກັບການປ້ອງກັນງານສະເຫຼີມສະຫຼອງວັນຊາດທີ 2 ທັນວາ ເຊິ່ງພວກເຮົາໄດ້ຈັດເປັນຢູ່ສອງຈຸເນາະ, ເຊິ່ງວ່າມີພະນັກງານຢູ່ 11 ສະຫາຍ ແລ້ວກໍ ປກສ ບ້ານ ບ້ານລະສອງສະຫາຍເນາະ, ຖືວ່າໄດ້ມາເຮັດຈຸກັບປ້ອງກັນເວນຍາມ. ໃນນັ້ນພວກເຮົາກໍໄດ້ສົມທົບກັບອຳນາດການປົກຄອງພາຍໃນສີ່ບ້ານ, ຖືວ່າໄດ້ເອົາໃຈໃສ່ໃນການປ້ອງກັນເວນຍາມ ເປັນຕົ້ນແມ່ນກວດກາຄົນພັກເຊົາຢູ່ພາຍໃນກຸ່ມເນາະ, ຖືວ່າຄົນມາພັກເຊົາຫັ້ນ ທັງພາຍໃນ ແລະ ຕ່າງປະເທດ ຖືວ່າໄດ້ເອົາໃຈໃສ່ເປັນຕົ້ນຕໍ ເປັນຕົ້ນແມ່ນຢູ່ໂຮງແຮມ ເຮືອນພັກ ເຮືອນເຊົ່າອື່ນໆ ຖືວ່າພວກເຮົາໄດ້ເອົາໃຈໃສ່ແນະນຳທາງ ປກສ ບ້ານໃຫ້ຕິດຕາມກວດກາຢ່າງຄັກແນ່ເນາະ. ຖ້າວ່າມີຊາວໜຸ່ມມາພັກເຊົາຢູ່ເຮືອນຈຳນວນສາມຄົນຂຶ້ນໄປ ແມ່ນພວກເຮົາໄດ້ເອົາຊື່ສຽງລຽງນາມມາຈາກໃສ ບ້ານໃດເມືອງໃດເນາະ, ຖືວ່າເພື່ອຮັບປະກັນໃຫ້ມີຄວາມສະຫງົບພາຍໃນກຸ່ມຂອງພວກເຮົາ. ນອກຈາກນັ້ນ ພວກເຮົາກໍໄດ້ສົມທົບກັບກອງຮ້ອຍ 243 ກໍຄືທະຫານຊາຍແດນເນາະ, ຕິດຕາມກວດກາສະພາບຊາຍແດນ ເພື່ອຫຍັງ? ເພື່ອບໍ່ຢາກໃຫ້ ສະກັດກັ້ນບໍ່ໃຫ້ກຸ່ມຄົນບໍ່ດີລັກລອບເຂົ້າມາເຄື່ອນໄຫວ ເຮັດໃຫ້ກໍ່ຄວາມວຸ່ນວາຍຢູ່ພາຍໃນເມືອງຂອງພວກເຮົາ ກໍຄືນະຄອນຫຼວງວຽງຈັນ. ສະນັ້ນ ພວກເຮົາກໍໄດ້ລົງກວດກາບັນດາຈຸດຂ້າມລອຍເນາະ, ຂ້າມລອຍ ແລ້ວກໍຈຸດຫຼໍ່ແຫຼມເນາະ. ໃນໄລຍະຜ່ານມາໄດ້ຈຳນວນຢູ່ 10 ຄັ້ງ ມີ 60 ແຮງງານ, ຖືວ່າເຮັດໃຫ້ສະພາບຢູ່ໃນພາຍໃນກຸ່ມຂອງພວກເຮົາຫັ້ນມີຄວາມສະຫງົບ ມີຄວາມປອດໄພ 100 ສ່ວນ 100 ນີ້ແຫຼະເນາະ. ຖືວ່າພວກເຮົາໄດ້ປະຕິບັດຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ. ນອກຈາກນັ້ນແລ້ວ ພວກເຮົາກໍຍັງໄດ້ລົງເຮັດສັນຍາຄວາມສະຫງົບນຳບັນດາຫ້າງຮ້ານກິນດື່ມເນາະ, ເຮືອນທີ່ວ່າມີຄວາມສ່ຽງ ພວກເຮົາກໍແມ່ນວ່າໄດ້ເຮັດ ນຳພາກຳລັງຂອງພວກເຮົາເຮັດເນາະ, ເຮັດໃຫ້ມີຄວາມສະຫງົບຫັ້ນແຫຼະ ຢູ່ພາຍໃນກຸ່ມຂອງພວກເຮົາ. ສະນັ້ນ ເນື່ອງໃນໂອກາດວັນຊາດ ໃນການສະເຫຼີມສະຫຼອງວັນຊາດທີ 2 ທັນວານີ້ ຂ້າພະເຈົ້າໃນນາມຕາງໜ້າໃຫ້ ປກສ ກຸ່ມ 6 ທ່າພະເນາະ ເມືອງຫາດຊາຍຟອງນີ້ ຂໍອວຍໄຊໃຫ້ພອນແກ່ທ່ານການນຳພັກລັດຂອງພວກເຮົາ ມີຄວາມສຸກຄວາມຈະເລີນ, ຊີ້ນຳນຳພາປະເທດຊາດຂອງພວກເຮົາໃຫ້ຫຼຸດພົ້ນຈາກຄວາມດ້ອຍພັດທະນາ ແລະ ພ້ອມກັນສ້າງສາປະເທດຊາດໃຫ້ມີຄວາມຮັ່ງມີ. ພ້ອມກັນນັ້ນ ຂໍອວຍໄຊໃຫ້ພອນການນຳຂອງກະຊວງປ້ອງກັນຄວາມສະຫງົບ, ນາຍ ແລະ ພົນຕຳຫຼວດທຸກກຳລັງທົ່ວປະເທດ ແລະ ກໍພ້ອມພໍ່ແມ່ປະຊາຊົນບັນດາເຜົ່າພາຍໃນປະເທດຂອງພວກເຮົາ ໃຫ້ສະເຫຼີມສະຫຼອງວັນຊາດທີ 2 ທັນວາ ດ້ວຍຄວາມມ່ວນຊື່ນ ແລະ ມີຄວາມສະຫງົບເນາະ. ຂໍຂອບໃຈ. ກ່ອນອື່ນຂໍສະບາຍດີຮັກແພງຍາມມື້ເຊົ້າເນາະ. ຂ້າພະເຈົ້າເອງ ຊື່ທ່ານ ບຸນຍົກ ແກ້ວມະນີວົງ ເລຂາພັກບ້ານ ນາຍບ້ານບ້ານປາກເປັງເນາະ ຂໍອະນຸຍາດລາຍງານເລື່ອງການປ້ອງກັນບຸນວັນຊາດທີ 2 ທັນວາ ຄົບຮອບ 50 ປີ ແລ້ວວັນຄ້າຍວັນເກີດປະທານໄກສອນ ພົມວິຫານເນາະ ຄົບຮອບ 105 ປີ. ຂ້າພະເຈົ້າໃນນາມເລຂາພັກບ້ານ ໃນນາມກຸ່ມສີ່ໝູ່ບ້ານ ຄືກຸ່ມ 6 ທ່າພະເນາະ ໄດ້ມີການຈັດຕັ້ງການເວນຍາມ ເລີ່ມຕັ້ງແຕ່ວັນທີ 27 ເດືອນ 11 2025 ເນາະ ໄດ້ແຕ່ງເວນຍາມເປັນສອງຈຸ ຮ່ວມກັບ ປກສ ກຸ່ມ 6 ທ່າພະຂອງພວກເຮົາເນາະ ພາຍໃນບ້ານຂອງພວກເຮົາ ເພື່ອບໍ່ໃຫ້ມີປາກົດການຫຍໍ້ທໍ້ ຖືວ່າປ້ອງກັນຄວາມສະຫງົບໃນວັນຊາດທີ 2 ທັນວານີ້ ໃຫ້ມັນໄດ້ເຕັມ 100% ເນາະ. ກະຖືວ່າຈາກນັ້ນເຮົາກະໄດ້ປຸກລະດົມພໍ່ແມ່ປະຊາຊົນພາຍໃນບ້ານຂອງພວກເຮົາເນາະ ຜູ້ໃດທີ່ມີນ້ຳໃຈ ມີກາຟົງກາເຟ ມີເຂົ້າປຽກມາຕົ້ມ ເພື່ອໃຫ້ອ້າຍນ້ອງ ປກສ ປກຊ ພາຍໃນກຸ່ມ 6 ຂອງພວກເຮົາ ສີ່ໝູ່ບ້ານຂອງພວກເຮົາເນາະ. ຈາກນັ້ນກະໃຫ້ພໍ່ແມ່ປະຊາຊົນພາຍໃນກຸ່ມ 6 ຂອງພວກເຮົາ ຊ່ວຍເປັນຫູເປັນຕາໃຫ້ແກ່ອ້າຍນ້ອງປ້ອງກັນເນາະ. ຄັນຖ້າແຕ່ອ້າຍນ້ອງປ້ອງກັນເບິ່ງ ມັນກະຊິບໍ່ທົ່ວເຖິງ. ຈັ່ງຊັ້ນກະອາໄສເບິດພໍ່ແມ່ປະຊາຊົນພາຍໃນສີ່ໝູ່ບ້ານ ຄືກຸ່ມ 6 ທ່າພະຂອງພວກເຮົາເນາະ ກະມີບ້ານທ່າພະ, ບ້ານປາກເປັງ, ບ້ານຖິ່ນແທ່ນ ແລະ ບ້ານໜອງພົງເນາະ ໃນກຸ່ມ 6 ຂອງພວກເຮົານີ້. ກະຖືວ່າໄລຍະຜ່ານມານີ້ເນາະ ກະຖືວ່າກຸ່ມເຮົານີ້ບໍ່ມີສະພາບຫຍັງເກີດຂຶ້ນເນາະ ຖືວ່າປ້ອງກັນໄດ້ເຕັມ 100% ເນາະ. ຈາກນັ້ນມາຮອດນີ້ກະຖືວ່າການລາຍງານກະພໍຫຍໍ້ໆເນາະ. ຈັ່ງຊັ້ນຂໍອວຍໄຊໃຫ້ການນຳພັກລັດ ພໍ່ແມ່ປະຊາຊົນພາຍໃນກຸ່ມ 6 ຂອງພວກເຮົາໝົດທຸກໆທ່ານ ຈົ່ງມີຄວາມເບີກບານມ່ວນຊື່ນໃນການສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີນີ້ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນຄົບຮອບ 105 ປີເນາະ ໃຫ້ມີສຸຂະພາບແຂງແຮງ ນຳໜ້າພາທາງສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງເນາະ. ຂໍຂອບໃຈ.